ກະບໍ່ຖືກໃຈເຮົາໝົດທຸກຢ່າງດອກ. ແມ່ນແຕ່ຕົວເຮົາເອງຍັງບໍ່ຖືກໃຈເນາະ. ບາງຄັ້ງຢາກກິນຮ້ອນພັດໄດ້ກິນເຢັນ, ບາງຄັ້ງຢາກນອນພັດໄດ້ລຸກໄປເຮັດວຽກ ແມ່ນບໍ່? ເຮັດວຽກເມື່ອຍຢາກເຊົາກະເຊົາບໍ່ໄດ້ນະ, ມັນບັງຄັບບໍ່ໄດ້. ຖ້າຊິເຊົາກໍໄດ້ຢູ່ ແຕ່ຊິເອົາຫຍັງກິນພະອາຈານ ເພາະວ່ານັ້ນລະ ມັນບໍ່ໄດ້ດັ່ງໃຈທຸກຢ່າງນະ. ເຮັດຈັ່ງຊັ້ນຈຶ່ງວ່າພາກັນມາເຮັດ ມາກະທຳເຊິ່ງຄຸນງາມຄວາມດີ. ເຮົາຊອກເຮົາຫາວັດຖຸສິ່ງຂອງ ເຂົ້ານ້ຳຊຳປາ ໂພຊະນະອາຫານ ເຮືອນຊານບ້ານຊ່ອງ ລູກຮັກຜົວແພງເມຍແພງ. ສິ່ງເຫຼົ່ານີ້ມັນເກື້ອກູນກັນໄດ້ແຕ່ໃນໂລກນີ້ ໃນ ນະ ປັດຈຸບັນທີ່ເຮົາເປັນຢູ່ 100 ປີ ຖ້າຮອດໄດ໋ ອັນນີ້ເວົ້າຍາວໄວ້ກ່ອນ. ແຕ່ເຮົາສ່ວນຫຼາຍກໍ ບາງຄົນກໍເຄິ່ງຮ້ອຍລະເນາະ, ບາງຄົນກໍເກືອບເຄິ່ງລະຫັ້ນນະ. ຈົວນ້ອຍເຮົາກໍຍັງ 13 14 ປີ, ແຕ່ກໍເວົ້າບໍ່ໄດ້. ທຸກຢ່າງມັນບໍ່ທ່ຽງ, ບໍ່ແມ່ນວ່າຜູ້ນ້ອຍຊິຕາຍນຳຫຼັງຜູ້ເຖົ້າ, ຜູ້ເຖົ້າຊິຕາຍກ່ອນຜູ້ນ້ອຍ ກໍບໍ່ແມ່ນນະ. ແຕ່ວ່າສິ່ງເຫຼົ່ານີ້ມັນເປັນເລື່ອງທີ່ເລັກນ້ອຍ, ຖ້າເຮົາເບິ່ງເຖິງປະໂຫຍດທີ່ຈະໄດ້ຮັບ, ເຮົາເບິ່ງເຖິງຫົນທາງທີ່ຈະໃຊ້ຊີວິດຕໍ່ໄປໃນບໍລະໂລກເບື້ອງໜ້າ. ອັນຄວາມຕາຍເປັນເລື່ອງເລັກໆນ້ອຍໆ, ຜູ້ໃດຊິຕາຍກ່ອນຕາຍຫຼັງບໍ່ສຳຄັນຫັ້ນນະ, ເປັນເລື່ອງຂີ້ປະຕິວ. ແຕ່ສິ່ງທີ່ສຳຄັນຄືເຮົາຫັ້ນນະ ເຮັດທີ່ເພິ່ງໃຫ້ຕົວເອງແລ້ວຫຼືບໍ່? ມັນມີແລ້ວບໍ່ທີ່ວ່າເຮົາຈະໃຊ້ໄປໃນອະນາຄົດ ທີ່ວ່າໃນໂລກໜ້ານະ? ເຮົາໝັ້ນໃຈສ່ຳໃດວ່າເຮົາຕາຍໄປແລ້ວ ເຮົາຊິຕາຍແບບແຊບໆ ໄດ້ຫຼັບແລ້ວຕື່ນໄປໃນອັດຕະພາບທີ່ດີກ່ອນເກົ່າ? ເຮົາໝັ້ນໃຈຕົວເອງສ່ຳໃດ? ຫຼືວ່າເຮົາຕາຍໄປແລ້ວ ເຮົາຍັງວ່າ ໂອ້ຍ ຕົກທຸກກະຢ່າມັນ, ມັນບໍ່ເປັນຫຍັງດອກ. ຢ່າໄປເວົ້າຈັ່ງຊັ້ນເດ້, ບໍ່ຖືກເດ້. ເພາະວ່າໂລກຂ້າງໜ້າ ຖ້າແມ່ນຕ່ຳກວ່າມະນຸດ ອາຍຸຈະຍືນ, ອາຍຸຈະຍືນກ່ອນ. ສູງກວ່າມະນຸດ ອາຍຸກະຍືນ. ແຕ່ວ່າຖ້າສູງກ່ອນມະນຸດ ຄືຍືນໄປໃນທາງທີ່ສຸກ. ອິດຖາລົມ ເພິ່ນວ່າອາລົມທີ່ ສະພາວະທີ່ພໍໃຈ. ແຕ່ຖ້າຕ່ຳກວ່າມະນຸດ ອາຍຸຍືນກວ່າມະນຸດຄືກັນ ແຕ່ວ່າເປັນອະນິດຖາລົມ ຄືອາລົມ ຫຼື ສະພາວະທີ່ບໍ່ພໍໃຈ. ເຮົາບໍ່ພໍໃຈຫຍັງໃນຊີວິດ? ຄວາມທຸກ. ເຮົາບໍ່ພໍໃຈທີ່ໄປພໍ້ສິ່ງນັ້ນທີ່ເຮັດໃຫ້ເປັນທຸກ ແລ້ວບໍ່ພໍໃຈ. ຈັ່ງຊັ້ນເຮົາໝັ້ນໃຈເຈົ້າຂອງສ່ຳໃດ? ຕົວນີ້ຄືຕ້ອງຕອບເຈົ້າຂອງໃຫ້ມັນໄດ້. ເພາະວ່າການຫຼັບນະ ຄືເວົ້າແລ້ວ ຫຼັບນະ ອັນການຕາຍນະ ຄືຫຼັບແລ້ວຕື່ນ, ຕື່ນຈາກອັດຕະພາບນີ້ໄປສູ່ອັດຕະພາບອື່ນ. ເຮົານອນຄືຕາຍນ້ອຍ, ເຮົານອນຄືຕາຍນ້ອຍ. ແຕ່ຕາຍຕົວນີ້ລະແມ່ນຕາຍຈາກອັດຕະພາບນີ້ທີ່ເປັນຢູ່ ທີ່ສົມມຸດວ່າຊື່ທ້າວ ກ ນາງ ຂ ນີ້ ໄປເປັນແບບໃໝ່. ຖ້າຈິດເຮົາດີ ເຮົາກໍຈະໄປສູ່ສຸຄະຕິ ຫຼືຢ່າງຕ່ຳກໍໄດ້ເປັນມະນຸດຄືເກົ່າ, ໄດ້ສັດທີ່ປະເສີດຄືເກົ່າ ທີ່ຈະມາພັດທະນາເຈົ້າຂອງໃຫ້ດີ ແລະ ຊົ່ວຕື່ມຂຶ້ນໄປ. ແຕ່ຖ້າຕົກໄປສູ່ທີ່ຕ່ຳປຸບ ໄດ້ເປັນສັດເດຍລະສານບໍ ທີ່ຢູ່ໃກ້ເຮົາແມ່ນບໍ່? ຫຍັບລົງໄປພວກຫຍັງ ອະສຸລະກາຍ, ຕໍ່ໄປແມ່ນເປດ, ຕໍ່ໄປແມ່ນສັດນະລົກ. ອັນນັ້ນຈະຍືນ ແລະ ເຮົາຈະທຸກ ແລະ ຈະທຸກດົນ, ທຸກຫຼາຍກວ່າມະນຸດບາດນີ້ນະ. ມະນຸດເຮົາທຸກ ເຮົາຍັງວ່າຊິມີອັດຕະພາບໃໝ່ຢູ່ໃກ້ໆເດ້ ແມ່ນບໍ່ແລະ? ບໍ່ຮອດ 100 ປີໄປເວົ້າ. ແຕ່ຖ້າຕ່ຳລົງໄປແລ້ວທຸກຫຼາຍ ທຸກດົນ ແລ້ວກໍຈິດທີ່ຈະຟັງທຳ ຈິດທີ່ຈະສຳນຶກໄດ້ ພາສາລາວເຮົາຊະ ບ້ານເຮົາ ລະຍາກ. ເຮົາຈຶ່ງວ່າຕ້ອງມາຝຶກຈິດຕົນເອງ, ມາກະທຳເຊິ່ງຈິດຕົນເອງ, ເພາະຈິດນີ້ລະຈະນຳພາໄປ. ແມ່ອອກພໍ່, ຈິດນີ້ແຫຼະຈະນຳພາເຮົາໄປຕ່ຳຫຼືໄປສູງ. ຜູ້ໃດທີ່ມີຈິດເຂົ້າໃຈໃນທຳ ຄືທຳມະຊາດນີ້ນະ ຫຼາຍທີ່ສຸດ, ຄືຮູ້ວ່າ ອັນນີ້ມັນເກີດຂຶ້ນຕັ້ງຢູ່ ດຽວມັນກໍດັບໄປ, ເກີດຂຶ້ນດຽວມັນກໍເສື່ອມໄປ, ໄດ້ມາດຽວກໍເສຍໄປຫັ້ນນະ. ມີພົບກໍມີຈາກ, ມີພັດພາກເປັນເລື່ອງທຳມະດາ. ດຽວຄວາມທຸກເກີດຂຶ້ນ, ຄວາມບໍ່ພໍໃຈນັ້ນນະ, ຈັກໜ້ອຍມັນກໍດັບ. ຄວາມສຸກຄວາມພໍໃຈເກີດຂຶ້ນ ຈັກໜ້ອຍມັນກໍດັບ. ເຮົາເຫັນຢູ່ຈັ່ງຊັ້ນ ເພິ່ນເອີ້ນວ່າເຫັນອະນິດຈັງ ທຸກຂັງ ອະນັດຕາ, ບໍ່ແມ່ນຕົວ ບໍ່ແມ່ນຕົນ, ບໍ່ຍຶດຕິດຖືໝັ້ນ. ຄ ວາມທຸກມັນໜ້ອຍ. ບັດເຮົາຕາຍປຸບ ຄວາມທຸກແຮ່ງໜ້ອຍຕື່ມ. ຖ້າເຮົາເຫັນຈັ່ງຊີ້ໃນຊີວິດຢູ່ແລ້ວ ມັນໜ້ອຍ, ໃຊ້ຊີວິດຈະງ່າຍ. ຄົນທີ່ໃຊ້ຊີວິດຍາກຄືຄົນທີ່ທຸກ, ຄືຄົນທີ່ບໍ່ມີປັນຍາ, ຄືຈິດໃຈອ່ອນແອ. ສັງເກດແມ້ ຜູ້ທີ່ໄປໂຮງແຮມທີ່ເຂົາບໍ່ໄດ້ນອນດົນ, ໄປປ່າຊ້າ, ໄປປ່າ, ໄປຫຍັງຕ່າງໆ ຈະຝັນຕະຫຼອດ. ເປັນຍ້ອນຫຍັງ? ຍ້ອນຈິດ, ຈິດບໍ່ແຂງ. ນອນຢູ່ສອງຄົນ ແຕ່ວ່າຖືກຜີອຳຜູ້ດຽວ ເປັນໄປໄດ້ຈັ່ງໃດ? ເປັນໄປໄດ້ ເພາະວ່າຈິດຜູ້ນັ້ນມັນອ່ອນ, ບໍ່ເຄີຍຝຶກ. ພວກຜີສາງນາງໄມ້, ພວກອະສຸລະກາຍ, ພວກເປດ ມັນກໍເລີຍເຂົ້າຫາງ່າຍຫັ້ນນະ. ທີ່ໂດຍສະເພາະແມ່ນພວກທີ່ເປັນລຸກຂະເທວະດາ ທີ່ເປັນມິດສາທິດຖິ, ມັກເຮັດໃສ່ຄົນ, ມັກແກ້ງຄົນ, ມັກຫຍອກຄົນຫັ້ນນະ, ເຮັດໃສ່. ບາດນີ້ບາງຄົນຜູ້ທີ່ເຈີໜັກເຈີໜ່ວງ ເຫັນບໍ່? ຈົນວ່າເພິ່ນເອົາຜົມໂກນມາ ຫົວຕັ້ງຫັ້ນນະ, ຜົມຕັ້ງຫັ້ນນະ, ຈົນເປັນໄຂ້ນຳກໍມີ. ຍ້ອນວ່າຈິດບໍ່ແຂງ, ຍ້ອນເຂົາບໍ່ຮູ້ວ່າອັນໃດເປັນທຳມະຊາດ, ອັນໃດເປັນຫຍັງ ເປັນຫຍັງຕ່າງໆ. ມັນກໍເລີຍວ່າເຮັດໃຫ້ຄົນຜູ້ນັ້ນນະຕົກຕ່ຳ, ຕົກຕ່ຳໄປໃນອະກຸສົນ, ມັນຫ່າງຫາຍຈາກກຸສົນ, ຄືຕົວປັນຍາຈະບໍ່ຄ່ອຍເກີດເດ້. ແມ່ອອກບອກເຮົາ, ອາຈານຈຶ່ງວ່າມາເຮັດຈັ່ງຊີ້, ຈິດເຮົາຈົດຈ່ອແບບເວົ້າຢູ່ຕະຫຼອດ ແລະ ສູດມົນ. ຖ້າຈິດເຮົາບໍ່ຈົດຈ່ອກັບຕົວໜັງສື, ປາກຊິເວົ້າຢູ່ ແຕ່ວ່າມັນຫຼົງ. ເວລາເພິ່ນຫຼົງບົດສູດ ບໍ່ຕ້ອງຄິດຢ່າງອື່ນ, ເພິ່ນຄິດໄປທາງໃໝ່. ຄູບາຄືກັນ, ແມ່ອອກຄືກັນ. ເບິ່ງຢູ່ ສູດມົນຢູ່ ແຕ່ວ່າມັນມີແນວອື່ນກຸບເຂົ້າມາໃນຫົວ, ກໍເລີຍຄິດ. ແບບຄູບາອາຈານເຮົາ ໂອ້ຍ ມື້ອື່ນບິນທະບາດສາຍນັ້ນ ຊິມີຄົນໃສ່ບໍ່? ຄິດໄປທາງໃໝ່. ແມ່ນບໍ່ແລະ? ຫັ້ນນະ. ໂອ້ຍ ມື້ອື່ນຊິເຮັດຈັ່ງຊັ້ນ, ໂອ້ຍ ມື້ອື່ນຊິເຮັດຈັ່ງຊີ້. ປາກເຮົາສູດຢູ່ ເຫັນບໍ່? ອາຈານກໍບາງຄັ້ງກໍຍັງຫຼົງ, ຍ້ອນວ່າຈິດມັນບໍ່ຢູ່, ມັນບໍ່ຈົດຈ່ອ. ແຕ່ວ່າຝຶກ, ແຕ່ວ່າຖ້າເຮົາເຮັດໄດ້ປຸບ ມັນຈະສູດລຽນລິດໆໆໆໄປເລີຍ. ນີ້ ກັບຜູ້ທີ່ອ່ານບໍ່ໄດ້ອີກ ກໍເລື່ອງໜຶ່ງອີກໄດ໋. ອັນນັ້ນກໍເຫັນຢູ່ ຈົດຈ່ອຢູ່ ແຕ່ມັນອ່ານບໍ່ອອກຈັກໂຕໜັງສື, ມັນອ່ານວ່າຈັ່ງໃດ? ແບບຈົນນ້ອຍ, ຈົນນ້ອຍອ່ານໜັງສືບໍ່ແຕກຫຼາຍອົງຢູ່ເດ້ ຫັ້ນນະ. ມັນເປັນຈັ່ງຊັ້ນ. ຈັ່ງວ່າເຮົາຈຶ່ງວ່າໃຫ້ພາກັນມາຝຶກຈິດ, ມາຝຶກຈິດອົບຮົມໃຈ. ອາຈານມັກເວົ້າຢູ່ຕະຫຼອດ ທີ່ພາກັນມາເຮັດຈັ່ງຊີ້ນະ. ສິ່ງທີ່ເຮົາວ່າບໍ່ມີຫຍັງ, ແຕ່ວ່າບັດເຮົາຫາຍຈາກຄົນອື່ນ, ຄືເຮົາຕາຍໄປ, ເຮົາມີແຕ່ເຮົາທີ່ຮູ້, ມີແຕ່ເຮົາທີ່ໄປຜູ້ດຽວ. ບໍ່ຕ້ອງສົນຄຳຄົນ, ບໍ່ຕ້ອງແຄຄຳຜູ້ໃດທັງນັ້ນ. ເພາະວ່າບັດຕາຍນະ ເຮົາໄປຜູ້ດຽວ. ເຮົາເຮັດທີ່ເພິ່ງໃຫ້ເຈົ້າຂອງແລ້ວ, ເຮົາຕາຍແບບແຊບໆໂລດ, ຟ້າຊິຜ່າ ລົດຊິຕຳ. ແລ້ວຄົນຊິວ່າ ໂອ້ຍ ເຮັດດີແລ້ວມາຕາຍໂຫງ ຕາຍນັ້ນຕາຍຊີ້, ອັນນັ້ນຄວາມຄິດເຂົາ. ແຕ່ໃນພຸດທະສາສະໜາບໍ່ກ່ຽວ, ກຳມັນມາຕັດຮອນເອງມັນ. ແຕ່ວ່າຈິດເຮົາມັນທ່ຽງ, ຈິດເຮົາມັນຢູ່ໃນກຸສົນທຳ, ເຮົາໄປສູ່ສະຫວັນ, ເຮົາຊິຍິ້ມເປີ້ຍໆໃສ່ພວກທີ່ເວົ້າໃສ່ເຮົາ. ສົມມຸດຕາຍປຸບ ໄປຢູ່ເທິງສະຫວັນ ມາເຫັນເຈົ້າຂອງຕາຍ, ໝູ່ຫົວຂວັນ, ໝູ່ຊຸມແຊວ, ໝູ່ເວົ້າໃສ່, ເຮົາຊິວ່າ ໂອ້ ພວກນີ້ປະໝາດໜໍ, ໂອ້ ຄົນພວກນີ້ຍັງຕັ້ງຢູ່ໃນມິດສາທິດຖິຢູ່. ເຮົາຈະບໍ່ລົງມາສົນນຳຄົນເຫຼົ່ານີ້ຊ້ຳ, ເພາະເຮົາຢູ່ໃນອັດຕະພາບທີ່ສູງກ່ອນນະ. ເຮົາຈະດີໃຈຈັ່ງຊັ້ນ ຈັ່ງຊັ້ນບໍ່ຕ້ອງຄິດນຳຄຳຄົນອື່ນ. ເຮົາເຮັດ ເຮົາກະທຳໂລດ, ເຊື່ອພະພຸດທະເຈົ້າ, ເຊື່ອເຫຼົ່າພະອະລະຫັນ, ໂດຍສະເພາະພະຜູ້ມີພະພາກເຈົ້າ. ຄືພໍ່ຄືແມ່ເຮົານີ້ແຫຼະ, ເພິ່ນບໍ່ເຄີຍຕົວະເຮົາດອກ. ພໍ່ແມ່ທີ່ດີ, ພໍ່ແມ່ທີ່ປະເສີດ. ພະພຸດທະເຈົ້າກໍປຽບກັບພໍ່ກັບແມ່ເຮົາ ທີ່ເປັນຜູ້ປະເສີດ, ບອກທາງໃຫ້ເຮົາເຮັດ, ບອກທາງໃຫ້ເຮົາກະທຳວ່າສິ່ງນີ້ດີ. ດັ່ງນັ້ນ ຝຶກໃຈແລ້ວ ການເວົ້າ, ການກະທຳທາງກາຍ, ທາງວາຈາ ມັນຈະດີ. ເພາະເຮົາຮູ້ເດ້ວ່າໃຈເຮົາມັນ, ຈິດເຮົາມັນແຂງ, ໃຈເຮົາມັນດີ, ຮູ້ວ່າອັນໃດດີ, ອັນໃດຊົ່ວ, ເຮົາກໍຕ້ອງເລືອກ, ແມ່ນບໍ່ລະ? ຕ້ອງເລືອກເຮັດ, ເລືອກກະທຳ, ເລືອກເວົ້າ, ເຫັນບໍ່? ພະພຸດທະເຈົ້າເພິ່ນຈຶ່ງວ່າ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ. ທຸກໆຢ່າງ ທຳ ຫຼື ການກະທຳທາງກາຍວາຈາເຮົານີ້ນະ ມີໃຈເປັນໃຫຍ່ ມີໃຈເປັນຫົວໜ້າ, ສຳເລັດແລ້ວດ້ວຍໃຈ. ຍາດໂຍມເຮົາ ຈຶ່ງວ່າຝຶກຢູ່ຕະຫຼອດ. ຖ້າເຮົາຄິດ ຫຼື ກະທຳສິ່ງໃດທີ່ປະກອບດ້ວຍໃຈທີ່ບໍລິສຸດ, ຄວາມສຸກກໍຈະຕິດຕາມເຮົາໄປຄືກັນກັບເງົາ. ຕິດຕາມເຮົາໄປທຸກບ່ອນ. ຄວາມສຸກບາງຄັ້ງເຮົາເບິ່ງບໍ່ເຫັນ ແຕ່ສຳຜັດໄດ້. ເງົາບາງຄັ້ງເຮົາເບິ່ງບໍ່ເຫັນ ຖ້າບໍ່ໄປຢູ່ໃນໝ່ອງທີ່ມີແສງ. ຄວາມສຸກເຮົາຈະສຳຜັດໄດ້ ບັດເຮົາມີປັນຍາ. ເຮັດແລ້ວມັນຈະສຸກ ເວົ້າແລ້ວມັນຈະສຸກ ອັນນັ້ນຄືໃຈໄປໃນທາງທີ່ຖືກ. ແບບເຮົາສູດມື້ກີ້ນີ້ເດ້ ຄວາມຊົ່ວບໍ່ເຮັດເລີຍດີກວ່າ ເພາະວ່າຄວາມຊົ່ວເຮັດແລ້ວໃຫ້ເດືອດຮ້ອນໃຈໃນພາຍຫຼັງ. ຄົນໄປໂກງຄົນອື່ນມາ ມັນເດືອດຮ້ອນບໍ່? ເດືອດຮ້ອນເດ້. ໄປຂ້າຄົນອື່ນມາເດືອດຮ້ອນບໍ່? ເດືອດຮ້ອນເດ້ ແມ່ນບໍ່? ຫັ້ນນະ. ຈັ່ງຊັ້ນ ເຮັດແຕ່ຄວາມດີ ເພາະຄວາມດີເຮັດແລ້ວບໍ່ເດືອດຮ້ອນໃຈໃນພາຍຫຼັງ. ຄືເຮົາມາຈັ່ງຊີ້ລະ ຜູ້ໃດຊິດ່າຊິປ້ອຍກະຢ່າເຂົາ ເຂົາບໍ່ຮູ້ເດ້ ເຮົາຊິເດືອດຮ້ອນອີ່ຫຍັງ ແມ່ນບໍ່ລະ? ຄົນທີ່ທຸກຄືເຂົາ ເຮົາບໍ່ໄດ້ແບກໄວ້. ຫັ້ນນະ. ຈັ່ງຊັ້ນຝຶກໃຈດີ ທຸກຢ່າງຈະດີຕາມເດີ ຍາດໂຍມເຮົາ. ຈັ່ງຊັ້ນຢ່າພາກັນລະ ຢ່າປະກັນຖິ້ມເດີ ສິ່ງທີ່ດີ ສິ່ງທີ່ງາມ ໃຫ້ເຮັດໃຫ້ກະທຳຢູ່ຕະຫຼອດ. ຈັ່ງຊັ້ນມື້ນີ້ຂໍອະນຸໂມທະນາບຸນນຳເຮົາທ່ານທັງຫຼາຍ. ຂໍໃຫ້ພາກັນມີແຕ່ຄວາມສຸກ ຄວາມຈະເລີນ ຈະເລີນງອກງາມໃນອະລິຍະຍານະທຳ ນິຍານິກະທຳອັນປະເສີດ ໄດ້ມັກຜົນພະນິບພານ.